ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ທັງພາຍໃນ ແລະ ຕ່າງປະເທດ. ມື້ນີ້ບ່າວນ້ອຍກະໄດ້ມີໂອກາດມາເຮັດບຸນ ທຳບຸນຢູ່ວັດເກົ່າແກ່ແຫ່ງໜຶ່ງຢູ່ໃນນະຄອນຫຼວງວຽງຈັນ ຊຶ່ງຕັ້ງແຄມແມ່ນ້ຳຂອງ. ວັດດັ່ງກ່າວມີຊື່ວ່າວັດໜອງແສງສຸວັນນະຄາລາມ ຊຶ່ງເປັນວັດເກົ່າແກ່ອີກແຫ່ງໜຶ່ງທີ່ຜູ້ຄົນໃຫ້ຄວາມເຄົາລົບບູຊາ ເພາະເຊື່ອແນ່ວ່າສະຖານທີ່ແຫ່ງນີ້ມີມົນຂັງ ແລະ ສັກສິດ. ຜູ້ຄົນທຸກສາລະທິດໃຫ້ຄວາມເຄົາລົບ ແລະ ມາກາບໄຫວ້ຂໍພອນ ເພື່ອຂໍໂຊກລາບ ແລະ ໜ້າທີ່ການງານຕ່າງໆ. ສ່ວນລາຍລະອຽດກ່ຽວກັບວັດນັ້ນ ເຮົາໄປຕິດຕາມຊົມພ້ອມໆກັບບ່າວນ້ອຍ. ສະຖານທີ່ແຫ່ງນີ້ ດັ້ງເດີມເປັນວັດເກົ່າ ແລະ ມີປ່າໄມ້ຕຶບໜາ, ມີຄວາມສັກສິດ ແລະ ເປັນສະຖານທີ່ຢຳເກງຂອງປະຊາຊົນໃນເຂດນີ້. ປັດຈຸບັນ ສະຖານທີ່ແຫ່ງນີ້ໄດ້ຖືກເອີ້ນວ່າ ວັດໜອງແສງສຸວັນນະນາຄາລາມ ກໍເນື່ອງຈາກວ່າເຂດດັ່ງກ່າວມີໜອງນ້ຳແຫ່ງໜຶ່ງ ມັກເກີດມີປາກົດການໜ້າອັດສະຈັນເກີດຂຶ້ນ ຄືມີແສງປາກົດໃຫ້ເຫັນໃນທຸກໆວັນສິນໃຫຍ່. ຊຶ່ງແສງດັ່ງກ່າວນີ້ເອີ້ນວ່າລູກແກ້ວສະເດັດ, ຊຶ່ງສະເດັດຈາກໜອງດັ່ງກ່າວມຸ່ງໜ້າໄປທາງໜອງຄຳແສນ. ຜູ້ຄົນຈຶ່ງພາກັນເອີ້ນວ່າໜອງແສງ. ສ່ວນຄຳວ່າສຸວັນນະ ຍັງມີຄວາມໝາຍສະແດງເຖິງຄວາມອຸດົມຮັ່ງມີດ້ວຍແກ້ວປະເສີດ, ເງິນ, ຄຳ ແລະ ສິ່ງຂອງທີ່ມີຄ່າ ແລະ ຄຳວ່ານາຄາລາມ ຄືສະຖານທີ່ສະຖິດຂອງເຫຼົ່າພະຍານາກນັ້ນເອງ. ໃນປີ 1996 ສະຖານທີ່ແຫ່ງນີ້ໄດ້ຖືກບູລະນະເປັນຄັ້ງທຳອິດ ໂດຍການກໍ່ສ້າງເປັນສູນບັນຊາການດາວທຽມລາວ. ເນື່ອງຈາກໂຄງການນີ້ໄດ້ຖືກຍົກເລີກໄປ, ວັດນີ້ຈຶ່ງໄດ້ຖືກປ່ອຍໃຫ້ຊຸດໂຊມລົງໄປເລື້ອຍໆ. ຕົກມາໃນປີ 2022 ດ້ວຍຄວາມເມດຕາສູງຂອງພະອາຈານ ພວງປະເສີດ ພູມມະວົງ ເຈົ້າອະທິການວັດອົງຕື້ມະຫາວິຫານ ພ້ອມດ້ວຍເຈົ້າສັດທາຫຼັກ ທັງພາຍໃນ ແລະ ຕ່າງປະເທດ ໄດ້ເຫັນເຖິງຄວາມສຳຄັນໃນການບູລະນະ ໂດຍການສົມທົບທຶນກໍ່ສ້າງ ແລະ ຄວາມເຄົາລົບຕໍ່ສະຖານທີ່ແຫ່ງນີ້. ຜູ້ຄົນທັງໃກ້ ແລະ ໄກ ທັງພາຍໃນ ແລະ ຕ່າງປະເທດ ຍັງສືບຕໍ່ຫຼັ່ງໄຫຼເດີນທາງມາກາບໄຫວ້ຂໍພອນຢ່າງບໍ່ຂາດສາຍ, ໂດຍສະເພາະສາຍພະຍານາກ. ວັດໜອງແສງ ສຸວັນນະນາຄາລາມ ຕັ້ງແຄມຝັ່ງແມ່ນ້ຳຂອງພຽງ 10 ແມັດເທົ່ານັ້ນ. ດ້ານໃນສິມມີພະພຸດທະຮູບໃຫຍ່ ແລະ ຮູບປັ້ນພະຍານາກສອງຕົນຢູ່ດ້ານຂ້າງ. ການກໍ່ສ້າງຮູບປັ້ນພະຍານາກສອງຕົນນັ້ນ ໂດຍການເປັນສັດທາຂອງພີ່ນ້ອງຝັ່ງໄທ ແລະ ຝັ່ງລາວ, ພີ່ນ້ອງສອງຝັ່ງໂຂງ. ຍ້ອນປາກົດການເກີດຂຶ້ນຫຼາຍຢ່າງ ທີ່ສະແດງໃຫ້ເຫັນເຖິງຄວາມມະຫັດສະຈັນ, ຈຶ່ງມີຄວາມເຊື່ອຖື ແລະ ເຊື່ອກັນວ່າ ສະຖານທີ່ແຫ່ງນີ້ເປັນບ່ອນສະຖິດຂອງປູ່ສີສັດຕະນາກ ນາຄາທິບໍດີ, ຊຶ່ງເປັນພະຍານາກທີ່ປົກຄອງ ແລະ ຮັກສາເມືອງວຽງຈັນ. ຍ້ອນມີຄວາມສັກສິດ ແລະ ເຄົາລົບນັບຖືຕໍ່ສະຖານທີ່ແຫ່ງນີ້, ດັ່ງນັ້ນ ອົງການພຸດທະສາສະໜາສຳພັນລາວ ຈຶ່ງໄດ້ຕົກລົງແຕ່ງຕັ້ງຄະນະກຳມະການປູ່ພະຍານາກ ເພື່ອຮັບຜິດຊອບໃນການສ້າງຮູບປັ້ນໃຫຍ່ ຊື່ວ່າ ພະຍາສີສັດຕະນາກ ທີ່ມີຄວາມສູງເຖິງ 21 ແມັດ, ຊຶ່ງເປັນຮູບປັ້ນພະຍານາກທີ່ໃຫຍ່ທີ່ສຸດໃນ ສປປ ລາວ. ໄວ້ເປັນທີ່ກາບໄຫວ້ເຄົາລົບບູຊາຈາກຜູ້ຄົນທີ່ເດີນທາງມາຈາກສາລະທິດ. ຈາກແຮງສັດທາຂອງທຸກພາກສ່ວນ, ບໍ່ວ່າຈະເປັນການຈັດຕັ້ງພາກລັດ, ພໍ່ແມ່ປະຊາຊົນ, ເຈົ້າພາບຈັດສັດທາຫຼາກຫຼາຍພາກສ່ວນ ໃນການທະນຸບຳລຸງວັດ, ເຮັດໃຫ້ສະຖານທີ່ດັ່ງກ່າວໄດ້ຮັບການບູລະນະຄືນໃໝ່, ເກີດມາເປັນສະຖານທີ່ອີກແຫ່ງໜຶ່ງທີ່ມີຄວາມສັກສິດ ແລະ ເປັນທີ່ເຄົາລົບກາບໄຫວ້ຂອງຜູ້ຄົນ ທັງພາຍໃນ ແລະ ຕ່າງປະເທດ, ລວມເຖິງພໍ່ແມ່ພີ່ນ້ອງເພື່ອນບ້ານຂອງພວກເຮົາ. ແລະ ມາໃນປັດຈຸບັນນີ້ ສະຖານທີ່ດັ່ງກ່າວພວມມີແຜນໂຄງການສ້າງພະຍາສີສັດຕະນາກອົງໃຫຍ່ຂຶ້ນ, ຊຶ່ງມີຄວາມສູງ 21 ແມັດ ໄວ້ເພື່ອບູຊາ ແລະ ກໍເປັນທີ່ຂໍພອນຂອງອອກຕົນຍາດໂຍມຜູ້ທີ່ມີຄວາມສັດທາ. ມາຮອດນີ້ເວລາຂອງບ່າວນ້ອຍກໍໄດ້ໝົດເວລາລົງແລ້ວ. ຂໍຂອບໃຈພໍ່ແມ່ພີ່ນ້ອງທຸກຜູ້ທຸກຄົນ ທີ່ກົດຕິດຕາມ ແລະ ໃຫ້ກຳລັງໃຈບ່າວນ້ອຍ. ທ້າຍສຸດນີ້ບ່າວນ້ອຍກໍຂໍອວຍໄຊພອນໃຫ້ທຸກຄົນຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມທີ່ສົມບູນ, ປາດຖະໜາສິ່ງໃດກໍໃຫ້ສົມດັ່ງຄວາມມຸ່ງມາດປາດຖະໜາ, ໜ້າທີ່ການງານກໍໃຫ້ມີຜົນສຳເລັດທຸກປະການ. ພົບກັນໃໝ່ໃນ EP ໜ້າ ວ່າບ່າວນ້ອຍຈະນຳສະເໜີສະຖານທີ່ໃດນັ້ນ ໃຫ້ທ່ານໄດ້ຕິດຕາມຊົມ. ສຳລັບມື້ນີ້ບ່າວນ້ອຍຂໍກ່າວສະບາຍດີ.